າຍດີ ມື້ນີ້ກໍມາສົ່ງດິນບລັອກຢູ່ບໍ່ເຕັນຄືເກົ່ານະ ກັບລົດຄູ່ໃຈ ຊິເທັດ. ນີ້ກໍມາສົ່ງຢູ່ແຖວອັນສະຖານີລົດໄຟເນາະ ຢູ່ບ່ອນນີ້ແມ່ນສະຖານີລົດໄຟ. ຕອນນີ້ລົດກໍກຳລັງເອົາເຄື່ອງລົງນະ. ເປັນພະເຈົ້າງາມຫຼາຍ. ຫຼັງຈາກເອົາລົງແລ້ວກໍເອົາມາລຽນຕາມແຄມທາງ ຕາມແຄມທາງນີ້ຂຶ້ນໄປເນາະ ແລ້ວກໍຈະມີເຄນຕົວນີ້ ແລ້ວກໍອີກໂຕຢູ່ຝັ່ງນັ້ນ ມັນຍົກຂຶ້ນໄປເທິງພຸ້ນເນາະ. ດຽວໄປຄວັກຂຶ້ນນຳລາວນະ. ນຳເດ້ ເອີ.ເອີ ເກັ່ງຫຼາຍ. ດຽວນີ້ກະແຈກໍຖອດອອກບໍ່ໄດ້ເນາະ. ມາກະລາລະ ມາໃຫ້ເຂົາເຈົ້າແປງກະແຈກ່ອນ. ເຄື່ອງຕົວນີ້ແຮງມາກເລີຍ. ໂຄດແຮງ. ລ້ວ ພາດແລ້ວ. ພາດເລີຍ. ແຮງປານນີ້ອະ ແຮງປານນີ້ອະ ພາດເລີຍອະ. ອັນນີ້ເປັນຫີນທີ່ເຂົາເຈົ້າເອົາໄປບົດອ່ອນ ຄືອັນຊີມັງຫັ້ນເລີຍເນາະ ເຂົາຈະເອົາໄປປະສົມກັບດິນບລັອກຫັ້ນ. ສ່ວນຕົວນີ້ກໍບັງຄັບດ້ວຍຣີໂມດເນາະ ຈັບ ຈັບ ສະບາຍ. ຄ່ອຍ ຄ່ອຍ ຄ່ອຍນີ້ເຂົ້າມາຊ່ອງນີ້ກໍຄ່ອນຂ້າງຈະແຄບ. ພຸ້ນ ຕົວນີ້ກໍ ຕາງນີ້ກໍຂຶ້ນໄປເທິງພຸ້ນ ຈະເອົາໄປປະສົມກັບດິນບລັອກຢູ່ເທິງ. ນີ້ກໍເປັນໂຮງງານດິນບລັອກຂອງເຂົາເຈົ້າເນາະ ເຂົາເຈົ້າກໍຜະລິດໄດ້ຫຼາຍ ຜະລິດໄດ້ຫຼາຍ ກໍແຕ່ລະມື້ກໍມາສົ່ງດິນບລັອກ ກໍມາເອົາໂຕແຖວນີ້ ແລ້ວກໍທາງລຸ່ມນີ້ ແລ້ວກໍເອົາໄປສົ່ງຢູ່ບໍ່ເຕັນ. ອັນນີ້ກໍເປັນພາຍໃນບໍລິສັດຜະລິດດິນບລັອກເຂົາເຈົ້ານີ້.